ມາເຫັນເນາະ ອັນນີ້ແຫຼະ ຢູ່ໃນຊົນນະບົດນະ ມັນຈະເປັນທະນາຄານຂອງຊາວບ້ານອີ່ຫຼີເນາະ. ເຈົ້ານັ້ນກໍໄດ້ລູກແລ້ວ ແມ່ມ່ານໄດ໋ນີ້. ໂຮງສີບູຮານພີ່ນ້ອງ ຍັງມີໃຫ້ເຫັນໃຫ້ເບິ່ງໃຫ້ຊົມນະ. ສາວຜູ້ໄທພີ່ນ້ອງ ນີ້ນະ ມາຫຼິ້ນນຳແມ່ເຖົ້າບໍ່ ເອີ້ນນັ້ນເລີຍ. ບໍ່ ມີແຟນແລ້ວ ໂສດ. ໃຫ້ຄົນ ຄັບ ທັກທາຍສະບາຍດີ FC ທຸກຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານທົ່ງຕຽມ ເມືອງໄຊບົວທອງ ແຂວງຄຳມ່ວນນະ. ເປັນໝູ່ບ້ານ ເປັນຄັ້ງທຳອິດທີ່ເຮົາໄດ້ເດີນທາງມາແຂວງຄຳມ່ວນ ຜະຈົນໄພເຂດນີ້ ທ້ອງຊົນນະບົດພີ່ນ້ອງເນາະ ເພື່ອນຳເອົາວິຖີຊີວິດມາຊອກຮູ້ຮ່ຳຮຽນເນາະ ແລ້ວກະນຳເອົາພາບບັນຍາກາດ ແລະ ວິຖີຊາວບ້ານມາໃຫ້ພໍ່ແມ່ພີ່ນ້ອງ ຜູ້ທີ່ຢູ່ພາຍໃນ ແລະ ຕ່າງປະເທດໄດ້ມາຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ. ເຮົາເຂົ້າມາຮອດກັນໃນຍາມແລງໆເນາະ 5 ໂມງປາຍກວ່າໆນະພີ່ນ້ອງເນາະ ຈະເຫັນຝູງສັດລ້ຽງເຂົາເຈົ້າງົວເຕັມໜ້າບ້ານພີ່ນ້ອງ. ເຮືອນເຂົາເຈົ້ານີ້ຈະມີເດີ່ນທີ່ກວ້າງເດ້ ສ່ວນຫຼາຍກໍຈະເປັນອັນເຮືອນໄມ້ຫຼາຍໆພີ່ນ້ອງ ເຮືອນດິນກໍມີ ເຮືອນປູນກໍເນາະ. ຕໍ່ຈາກບ້ານທ່າໂພເນາະ ບ້ານທ່າໂພນີ້ຈະໄປທາງພຸ້ນພີ່ນ້ອງ. ທາງເຂົາເຈົ້າເລີ່ມເຮັດໃໝ່ ທາງນີ້ເລີ່ມດີຂຶ້ນມາແລ້ວໄດ໋ພີ່ນ້ອງເອີຍເນາະ. ຝູງສັດລ້ຽງເຂົາເຈົ້ານີ້ຫຼາຍໆໄດ໋ ລັກສະນະແບບບ້ານຈັດສັນໄດ໋ ລັກສະນະເຮືອນຊານລ້ານແຕ້ເຂົາເຈົ້າໄດ໋. ຄູ່ມື້ນີ້ກະຍຸກການພັດທະນາເນາະ ຈະມີເຮືອນກໍ່ປູນອີ່ຫຍັງຕ່າງໆ ຕັ້ງເສົາເນາະ ໄດ໋ພີ່ນ້ອງເອີຍ. ບ້ານນີ້ນີ້ເປັນບ້ານຊົນເຜົ່າຜູ້ໄທພີ່ນ້ອງເນາະ ຈະມີສອງບ້ານ ບ້ານໜຶ່ງຈະຕໍ່ໄປພຸ້ນອີກນະ ແຕ່ເຮົາບໍ່ທັນໄດ້ເຄີຍໄປຈັກເທື່ອເນາະ. ມາກັບທີມງານພີ່ນ້ອງເອີຍ ມື້ນີ້ ໂອ້ ບັນຍາກາດຍາມແລງໆນີ້ ເຂົາເຈົ້າເຮັດພີເລີເດ້ນີ້. ສະບາຍດີ ເຮັດພີເລີນີ້ນະ. ຂົ້ວໄກ່ ໂອ້ ໄດ້ໄກ່ກິນແລງ ຕົ້ມໄກ່ກໍສຸດຍອດແລ້ວ ແຊບອ່ະ. ມາແຕ່ໄຮ່ແຕ່ສວນເນາະ ປູກມັນຕົ້ນບໍ່? ສັກກາ ໂອ້ ຍັງສັກກາຢູ່ແຖວບ້ານທາດ ເຂົາດຳແລ້ວມື້ເລີຍ. ສະບາຍດີຜູ້ສາວ. ໂອ້ ບໍ່ ເຮັດພີເລີນີ້ນະ ພາກັນເຮັດພີເລີຢູ່ເທິງນະ. ບໍ່ ຍັງບໍ່ຖືຮອດເກີບບາດນີ້. ໄດ້ຂ່ານີ້ ໂອ້ ບ້ານລາວນີ້ມີຂ່າພີ່ນ້ອງ. ເອົາມາແຕ່ໃສເລີຍແມ່ນີ້ ມາແຕ່ນາບໍ່? ຕະດອງເອົາມາເຮີ ຕະດອງເອົາມາເຮີ. ເອົາຊ່າງໄປອີ່ແລ້ວນີ້ນະ ໄປຫາເກີບບໍ່? ລູກສາວເຈົ້າບໍ່ລະແມ່? ລູກສາວຫຼ້າ. ບໍ່ທັນສ້າງຄອບຄົວຕິ? ວ້າຍ ໂອ້ ເຂົາລະເອົາມັນ ໄດ້ມານັດມານີ້ພ້ອມນີ້. ໂອ້ ຄັກອີ່ຫຼີເນາະ ມີຫຍັງໃສ່ໃນກະສອບນະ? ກະເປົາມີຫຍັງຢູ່ນະ? ນັ່ງເຫຼົ້ານັ່ງແຂມ. ໄດ້ໜໍ່ເຫຼົ້າໜໍ່ແຂມເຊີຍບ້ານເຮົາເນາະ. ໄປຈີ່ເອົາຢູ່ເຊີເລີນີ້ນະ ໜ້າບໍ່ໃຫ້ ຕະດອງເອົາມາ ຕະດອງເອົາມາເຮີ. ມາແຕ່ເຊີເລີ ຕະດອງນະ ມາແຕ່ບ້ານເລີ ບ້ານໂພນນາດີພຸ້ນ ບ້ານໂພນນາດີ. ໂພນນາດີຢູ່ໃສນະ? ແຂວງຄຳມ່ວນນີ້ບໍ່? ແຂວງຄຳມ່ວນນີ້ແລ້ວ ເມືອງໄຊບົວທອງອັນນີ້ແຫຼະ. ບ້ານໂພນນາດີ ບ້ານໂພນນາດີ ລາວໄດ້ແນວຝາກແນວຕ້ອນວ່ານີ້ ໜໍ່ຂ່າ ຕະດອງນະ ຕະດອງ ຂ້ອຍ ລູກຊາຍຂ້ອຍລະໄປເອົາລູກລາວນະ. ມັນໄດ້ລູກ ມັນມາຈອບ ໂດຍ ໄມ້ພີ່ນ້ອງ ຄັນເຮືອນຜູ້ສາວມີເດ້ນີ້ ງາມໆໄດ໋ ປຸເອເຮືອນໃນທາງຂຶ້ນໂຫຄັນໄດນີ້ ນີ້ແຫຼະພີ່ນ້ອງ ກະຕຸກເປົ້າອີ່ສັງຕ່າງໆນີ້ ຄັນບໍ່ປຸດອກໄມ້ເຊີກໍເຂົາຈະປຸຜັກ ມີສີຊອມໃສ່ໄດ້ກິນເສີຍພີ່ນ້ອງ. ແຖວຊົນນະບົດນີ້ເນາະ ບໍ່ໄດ້ຖິ້ມໄດ໋ພີ່ນ້ອງເອີຍ ເປັນຫຼາຍໆຢ່າງເນາະ ສະດວກສະບາຍໄປຫຼາຍແບບ. ນີ້ເປັນບັນຍາກາດເກົ່າໆ ພີ່ນ້ອງເນາະ ໃນຍຸກແຕ່ກີ້ກໍແບບນີ້ແຫຼະ ແຕ່ປັດຈຸບັນນີ້ຍັງເປັນແບບນີ້ຢູ່ ໝູ່ບ້ານນີ້ ຍັງເຫັນວິຖີຊີວິດແບບດັ້ງເດີມລຽບງ່າຍເນາະ ສະດວກສະບາຍ. ສັດລ້ຽງເຂົາເຈົ້າກະຄ່ຳໆ ຈັກໜ້ອຍເຂົາກໍເປາະອັນປ່ອງເຂົ້າເຄາະໝົດ ພີ່ນ້ອງເອີຍ ເພາະວ່າເຂົາປ່ອຍແຖວບ້ານເລີຍ ເຂດນີ້ນະ ຫຍາບໆ ຈະມີແຕ່ໂຕຕຸ້ຍໆ ຜີໆ ເນາະ. ນີ້ແຫຼະຄວາມອຸດົມສົມບູນຂອງພືດພັນທັນຍາຫານ ພີ່ນ້ອງເອີຍ. ແລະກະແຖວນີ້ມັນຈະນອນເລີຍນະນີ້ ມັນເຄີຍນອນນະ ລະດູແລ້ງອີ່ສັງຕ່າງໆ ມັນນອນໃນທາງເລີຍ. ສ່ວນຫຼາຍບໍ່ຄ່ອຍມີລົດທ່ຽວໃດ໋ ຍາມກາງຄືນອີ່ຫຍັງນີ້ ເຮັດໃຫ້ມັນກໍສະດວກສະບາຍໄປຄົນລະແບບ ພີ່ນ້ອງເອີຍເນາະ. ເຕີ ຂີ່ລົດຖີບຊ້ອນກັນກໍໄດ້ບໍ່ລະ? ຮະ? ໂອ້ໂຫ ຍັງມີໃຫ້ເຫັນຢູ່ໄດ໋ພີ່ນ້ອງ ລົດຖີບອີ່ຫຍັງ ສະຕັນດາບໍ່ ລົດຖີບຫຍັງອັນນີ້ພີ່ນ້ອງເອີຍ. ມາໄດ້ເຊີເລີນີ້ນະ ໄປເຊີມອງ ຢ່າໄປເຊີມອງ. ໂອ້ ຢູ່ເຊນ້ອຍນີ້ບໍ່? ໂອ້ ໝານຢູ່ຕິ ແຕ່ລະມື້ພໍໄດ້ກິນນະ ໃຫ້ມັນໝານເດີພໍ່ເຖົ້າເດີ. ໂອ້ ຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ຍາມແລ້ງໆ ບັນດາຊາວບ້ານເຂົາເຈົ້າກໍໄປຫາຢູ່ຫາກິນ ໄປເຊີມອງໄວ້ ໄປເຊີເບັດ ບາງເຊີກັບດັກ ເປົ່າປູປານານຳເນາະ ພໍໄດ້ຢູ່ໄດ້ກິນໄດ໋ພີ່ນ້ອງເອີຍ. ມາແຕ່ເຊີເລີນີ້ ມາແຕ່ນາ ມາແຕ່ປານຄັນນາ ລືມແລ້ວ ລືມຊິດຳນາແລ້ວບັດນີ້ເນາະ. ໂອ້ ບ້ານເຮົານີ້ກໍດຳລາ ບ້ານທາດນີ້ຈົນເຍີໝົດລະ. ບ້ານທາດນະ ເຂົາມີນ້ຳຫົວພາຍເດ້ ບ້ານທາດກັບບ້ານນາເຕີ ຝົນບໍ່ຕົກ ບ້ານນັ້ນ ບ້ານກະແຕ ສາມບ້ານນະ ຝົນບໍ່ຕົກ ເຂົານ້ຳຫົວພາຍເດ້ເຂົານະ ຢ່າແລ້ວມັນຫຼາຍໆ ວ້າ ເຕີ ເຂົາວ່າ ໄປເຫັນ ປ່ອຍເຂົາໂລດ ຈະໄດ້ໜ້ອຍໄດ້ຫຼາຍສ່ຳໃດກໍໄດ້ເນາະ. ອັນນີ້ກໍທ່ານ້ຳຝົນ ແລ້ງບໍ່ໄດ້ ຍະແຫຼະເນາະ. ໂອ້ ໃສ່ປັກພ້ານີ້ສະບາຍເນາະ ກຶບໃສ່ລຽບຮ້ອຍ. ເຄີຍຂັດ. ໂອ້ ຜູ້ສາວເທົ່ານັ້ນພີ່ນ້ອງເອີຍ. ໄປ ເມືອບາດນີ້ ໄດ້ໄປສັ່ງມາກິນແລງນະ. ມີແຕ່ໄປຫາເຊີມອງພຸ້ນແຫຼະ ໄວ້ມື້ເຊົ້າເນາະ ຍາມມື້ເຊົ້າ. ໂອ້ ພີ່ນ້ອງ ບ້ານນີ້ເປັນບ້ານທີ່ຍັງເປັນຊົງດັ້ງເດີມເກົ່າແກ່ເດ້ ຍັງມີໃຫ້ເບິ່ງໃຫ້ເຫັນຢູ່. ເຮືອນບູຮອມບູຮານເນາະ ແຕ່ກີ້ພີ່ນ້ອງ ບ້ານນີ້ເປັນບ້ານທີ່ມີ 10 ປາຍຫຼັງຄາ 18 ຫຼັງຄາເຮືອນນະພີ່ນ້ອງນະ ປະມານນັ້ນແຫຼະ ຕາມການຊັກຖາມຈາກຊາວບ້ານເນາະ. ນີ້ ໂອ້ ມີຂອງເກົ່າແກ່ ກະອັກກີ້ອີ່ສັງຕ່າງໆນະ ກອງໄວ້ຢູ່ພີ່ນ້ອງເອີຍ. ເຮືອນຫຼັງນີ້ຖືວ່າເຮືອນເກົ່າແກ່ບູຮານເດ້. ເນາະ ເຮົາຊິສັງເກດເບິ່ງເສົານີ້ກໍເປັນເສົາໄມ້ແດງ ໄມ້ດູ່ແຕ່ກີ້ແຫຼະພີ່ນ້ອງເນາະ. ອັນນີ້ກໍຈະເປັນອັນເສດສົງຄາມແຕ່ກີ້ແລ້ວນີ້ ກະປາງບົມບິງ ຫຼືວ່າໂຍມອັນນັ້ນນະ ສະໄໝສົງຄາມແຕ່ກີ້ນະພີ່ນ້ອງ ເຂົາເຈົ້າເອົາມານຳເປັນປະໂຫຍດ ມາເຮັດເຮີນີ້ພີ່ນ້ອງ. ດຽວນີ້ມັນກໍເລີ່ມເພແລ້ວ ເຂົາເຈົ້າກໍເອົາມາໂຕ່ງນ້ຳໄວ້ໃຫ້ສັດລ້ຽງກິນເນາະ. ລົດໄຖນີ້ຄືຊິເກົ່າແກ່ເຮີດແຕ່ເກົ່ານະພີ່ນ້ອງນີ້ ລົດໄຖໂຄງເຫຼັກນີ້ ຄືຊິດຶກດຳບັນຂະໜາດ. ໄດ້ພີ່ນ້ອງເອີຍ ໂອ້ ໝູເຂົາເຈົ້າງາມຂະໜາດພີ່ນ້ອງ. ນີ້ລະບັນຍາກາດໃນຍາມແລງໆ ຊົນນະບົດເນາະ ທາງເຂົາເຈົ້າກໍເລີ່ມແປງໃໝ່ ໄດ້ເຮືອນງາມ ເຮືອນຊົງດັ້ງເດີມແຕ່ກີ້ ຍັງມີໃຫ້ເບິ່ງໃຫ້ເຫັນຢູ່ພີ່ນ້ອງເອີຍເນາະ. ອາຍຸການໃຊ້ງານກໍຖືວ່າທົນທານ ຍັງມຸງແປ້ນ ແປ້ນໃນສ່ວນຫຼາຍຈະເປັນໄມ້ແດງໄດ໋ທີ່ທົນທານແບບນີ້ນະພີ່ນ້ອງນະ. ໄດ້ພີ່ນ້ອງເອີຍ. ໂອ້ ເປັດໄກ່ເຂົາເຈົ້າແຊວໆຢູ່ພີ່ນ້ອງນະ ແຕ່ບັນຍາກາດດີຂະໜາດເນາະ. ໝູພຸ້ນ ວີດໆຢູ່ພີ່ນ້ອງເອີຍ ມັນແອວມັນເຍີະນົມນະ. ຂັ້ນໄດກໍແບບດັ້ງເດີມແຕ່ກີ້ນະພີ່ນ້ອງນະ. ບ້ານນີ້ເນາະ ບ້ານນີ້ບໍ່ມີວັດວາອາຮາມແບບດຽວກັບບ້ານວັງເລີນແຫຼະພີ່ນ້ອງເອີຍ. ແຕ່ວ່າເປັນຊົນນະບົດທີ່ດັ້ງເດີມເນາະ. ຜານີ້ກໍເປັນຜາແຕ່ເກົ່ານີ້ ຜາມີແຂນໂລດໄດ໋ນີ້ພີ່ນ້ອງເອີຍ. ບັກງາມໆນີ້ຈະບໍ່ມີຊ່ອງລົມເນາະ ເຮືອນແຕ່ເກົ່າແບບນີ້ນະພີ່ນ້ອງ. ປະຕູກໍບໍ່ມີຊ່ອງລົມແບບນັ້ນໂລດເນາະ. ເຂ່ງນີ້ຕັດໄມ້ເປັນລຳນີ້ພີ່ນ້ອງ ເຂ່ງເນາະ ຕັດໄມ້ເປັນລຳເລີຍພີ່ນ້ອງເອີຍ. ພັດທະນາບໍ່? ນີ້ແຫຼະເພິ່ນຍາມແລງໆ ລົດໄຖໄລ່ລາກແກ່ຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ. ຊີ້ແຫຼະ ໂອ້ ເປັນຜາທີ່ດັ້ງເດີມແຕ່ກີ້ ໄປເຊີເລີນີ້ ສາວຊຸມນ້ອຍນີ້ຮະເນາະ. ອັນນີ້ເປັນເຮືອນບູຮານພີ່ນ້ອງເນາະ ເຮືອນບູຮານແຕ່ກີ້ນີ້ເນາະ. ແຕ່ປັດຈຸບັນນີ້ນີ້ເຂົາເລີ່ມມີການປ່ຽນແປງ ເປັນເຮືອນກໍ່ ກະຫາກະໂບກແລ້ວນີ້ ກະສ້າງຊິແລ້ວແລ້ວໄດ໋ພີ່ນ້ອງເອີຍ. ຫ ຫາກະເລີ່ມເຂົ້າເພດານເນາະ. ໂຕະຄາດວ່າປີຊິມານີ້ແລ້ວລຽບຮ້ອຍພີ່ນ້ອງເນາະ. ບັນຍາກາດຍາມແລງໝູ່ບ້ານຊົນນະບົດພີ່ນ້ອງ. ໂອ້ຍ ໝູລາວບັກໃຫຍ່ບັກໃຫຍ່ເນາະ. ຍັງຜູ້ສາວ ສະບາຍດີ. ໄອ້ຊະແລ້ວນະ. ໂອ້ຍ ບາດນີ້ເກີໝູລາວ ເກີໝູພີ່ນ້ອງ. ບໍ່ ຊະມັນຢານາຍແລ້ວບາດນີ້ບໍ່? ຮະ? ເປັນປີເລີແຫຼະ ຊື່ຈັ່ງໃດນີ້? ຮະ? ໄປແລ້ວພີ່ນ້ອງ. ໂອ້ຍ ສາວຂີ້ອາຍນະພີ່ນ້ອງນະ. ຍາມແລງໆ ງົວເຂົາເຈົ້ານີ້ ໂອ້ ມາເຕັມ. ບັດອັນຮອດເຂົາດຳນາຄັກໆນີ້ ໄດ້ຜູກໄວ້ບໍ່ນີ້? ແມ່ນ. ຜູກໄວ້ເນາະ. ແຕ່ເອົາເຮົາແລກໄດ້ແຕ່ລະມື້ໄດ້ ຄັນເອົາເຮົາເຄາະ. ຮອດ ເອົາເຮົາເຄາະນີ້ໝົດ ຮອດຍາມດຳນາເລີຍເດ້ເນາະ. ແມ່ນແລ້ວ. ປ້າ ໝູເຈົ້າ ໝົດແລ້ວ. ໝູເຈົ້າເຍີອີ່ຫຼີເນາະ ຄັກອີ່ຫຼີ. ໂອ້ ສີແບບບູຮານນັ້ນບໍ່ ໂຮງສີນະ? ແມ່ນແລ້ວ. ໂອ້ ນີ້ພີ່ນ້ອງ ເພິ່ນຈະໄດ້ຫ້ຳເກີໝູນີ້. ບ້ານນີ້ຍັງມີໃຫ້ເຫັນຢູ່ ສີບ້ານອື່ນເນາະ. ບ້ານນີ້ຍັງມີເຫັນນີ້ ເພິ່ນຈະໄດ້ຫ້ຳເກີໝູນະ. ໃສ່ນ້ຳມັນນະພີ່ນ້ອງ ກະອັນກະຖັງນ້ຳມັນໂພຢູ່ເທິງ ຕົກລີນ. ດັດແກ້ຖືວ່າໄອເດຍສຸດເຈັງເລີຍນີ້. ນີ້ໂຮງສີບູຮານພີ່ນ້ອງ ຍັງມີໃຫ້ເຫັນໃຫ້ເບິ່ງໃຫ້ຊົມນະ ພໍໄດ້ແກ້ໄປ. ເຖິງຊິໄດ້ໄຟຟ້າແລ້ວຍັງສີນັ້ນຢູ່ເນາະ. ນີ້ຢູ່ໄດ້ໄປສີ ໄຟໄດ້ສີອັນນີ້ແຫຼະ ແຕ່ເຮົາ ພີ້ອີ່ຫຼີເນາະ. ເຈົ້ານັ້ນກໍໄດ້ລູກແລ້ວ ແມ່ມ່ານເດ້ນີ້. ແມ່ມ່ານ ຖືກຂ້າໝົດແລ້ວ. ເປັດໄກ່ຫຼາຍເນາະ ໝູ່ບ້ານເຮົາເນາະ. ບໍ່ໄດ້ໄປຊິເລີເລີຍມື້ນີ້ ຢູ່ບ້ານ. ບ້ານ ໄປມາແຕ່ນາ ມາແຕ່ນາ. ໄປປູກມັນຕົ້ນບໍ່ແລ້ວລະຕິ? ໄປເຮັດນຳເດີນຕາມ. ລູກສາວເຈົ້າບໍ່ໄດ້ໄປບໍ່? ລູກສາວເຈົ້າຂີ້ອາຍປານໃດ? ບໍ່ແມ່ນລູກສາວ ຫຼານອັນນີ້ນະ. ຫຼານ ຫຼານ. ລູກສາວອັນນີ້ນະ ນອນຢູ່ ລູກຊາຍກໍນອນດິນຢູ່ ຄືນອນໄປ. ນີ້ນັ້ນ ພຸ້ນ ບັນຍາກາດໃນຍາມແລງໆ ພີ່ນ້ອງ ງົວເຕັມເລີຍນະ. ໂອ້ ສະອອນ ສະອອນບັນຍາກາດພີ່ນ້ອງເອີຍ. ສ່ວນຫຼາຍບ້ານນີ້ກໍເລີ່ມຈະໝົດແລ້ວ ທີ່ມຸງໂດຍແປ້ນນະພີ່ນ້ອງ. ຍັງກໍຊິບໍ່ຫຼາຍຫຼັງປານເລີ. ແມ່ນບໍ່? ມີພຽງແຕ່ 18 ຫຼັງຄາແມ່ນບໍ່? ຖາມຊຸມລາວນະ. ໂອ້ ບໍ່ກວ້າງປານເລີເນາະ ແຕ່ວ່າເດີ່ນກວ້າງຄັກເນາະ. ມາເຫັນຜູ້ສາວເກີໝູຢູ່ນະພີ່ນ້ອງ ປົບມາເຫັນເລີຍ. ເກີໝູບໍ່ເຫັນ. ເກີໝູ ເກີໝູນີ້ແຫຼະ ໃນວັງໃດນີ້ເກີໝູ. ເບິ່ງຊື່ຫັ້ນ ແກໄຂໄປນຳໄມ້ເລີຍພີ່ນ້ອງເອີຍ. ສາວອິນ ໂອ້ ມັນຢູ່ໃນພະອິນ ບໍ່ໄປຍັງນັ່ງພາຄູ່ກັບພະອິນບາດນີ້. ສາວອິນຍັງໂສດຢູ່ບໍ່ນະ? ໂສດ ໂສດ ໂສດກໍປິ່ນໜ້າມາພີ້. ໄປຫາລາວພຸ້ນນະ ມີຊິເລີ ບໍ່ໄດ້ເຫັນ. ເຈົ້າກໍມີແມ່ນຜູ້ສາວບໍ່ຊະ? ບໍ່ ເຮົາມີແມ່ນຜູ້ສາວ. ອີແມ່ນໄດ້ ສາວຜູ້ໄທພີ່ນ້ອງ. ສາວຜູ້ໄທນີ້ຕັ້ງເທົ່ານີ້ກໍໄດ້. ນີ້ຊິເລີເຮືອນເຈົ້າຜູ້ສາວ ຊິເລີເຮືອນນະ ນີ້ບໍ່? ຮະ? ຢູ່ຊິເລີເຮືອນນະ ຊິເລີເຮືອນ. ຮະ? ຮຽນໄປເລີ ຖາມ ເອົາ ຈະໄປຫຼິ້ນນຳ. ເດ້ເຮືອນນະ ເຮືອນອັນຫຼັງໃໝ່ນັ້ນບໍ່? ບໍ່ ຫຼັງ ຫຼັງພຸ້ນ ຫຼັງຖັດໄປອີກ. ອັນນີ້ນະ ມາຫຼິ້ນນຳແມ່ເຖົ້າບໍ່ ເອີ້ນນະເລີ? ບໍ່ ປ້າ ປ້າ ມາຫຼິ້ນນຳປ້າ ໄປໄລ່ໂງ່. ໂງ່ເຈົ້າບໍ່ມີຈັກໂຕຢູ່ນີ້? ຂ້ອຍບໍ່ມີໂງ່ ມີແຕ່ໂງ່ພໍ່ແມ່. ແນວນັ້ນ ຕະຫຼົກດີເດີ ຊາວອິນເວົ້ານະ. ໂອ້ຍ ໂອ້ ພໍ່ແມ່ ຊາວອິນຕະຫຼົກດີຂະໜາດ ຊາວອິນນີ້ພີ່ນ້ອງເອີຍ. ເອົາໄປເລີຍ ໄປແລ້ວພີ່ນ້ອງ ມາເຫັນຜູ້ສາວງາມກໍເພິ່ນຂີ້ອາຍຫຼາຍນະ ອາຍທຸກຄົນເລີຍ. ອາຍຂະໜາດ. ຈັກໜ່ອຍນີ້ເຂົາເຈົ້າຈະໄລ່ເຂົ້າແລງພີ່ນ້ອງເອີຍເນາະ. ຖາມແມ່ເຖົ້ານະວ່າ ອັນນີ້ນະ ມັນຍັງມານີ້ ເຕັມເດີ່ນ. ໂອ້ຍ ພີ່ນ້ອງ ນີ້ ບ້ານນີ້ກໍເຮືອນ ສ່ວນຫຼາຍເຮືອນດັ້ງເດີມຫຼາຍໆເດ້ ແຕ່ວ່າເຂົາເຈົ້າ ອັນນະ ພີ່ນ້ອງເອີຍ ເຂົາເຈົ້າເປັນແຕ່ຫຼັງຄາ ຄືຊິແມ່ນມັນໂຫ່ນະ. ໂອ້ ງົວເຕັມເດີ່ນບ້ານພີ່ນ້ອງເອີຍ. ສະອອນເດ້ພີ່ນ້ອງເອີຍ ມາເຫັນເນາະ. ອັນນີ້ແຫຼະ ຢູ່ໃນຊົນນະບົດນະ ມັນຈະເປັນທະນາຄານຂອງຊາວບ້ານ. ເວລາມີເວະສຸກເສີນອີ່ຫຍັງຕ່າງໆ ເຂົາເຈົ້າຈະໄດ້ຂາຍງົວນີ້ພີ່ນ້ອງ ເພື່ອບັນເທົາໃນຄອບຄົວເນາະ. ເປັນຝູງເລີຍງົວນະພີ່ນ້ອງ ຂະໜາດລະດູແລ້ງ ຄັນລະດູແລ້ງນີ້ຈັກຊິຊ່ຳເລີນະ. ອັນ ອັນນີ້ລະດູຝົນນີ້ເຂົາເຈົ້າຈັບກໍຫຼາຍແລ້ວນະ. ຄັນລະດູຝົນຊ່ຳນີ້ໄດ໋ ລະດູແລ້ງນີ້ ໂອ້ຍ ແຮ່ງຫຼາຍ. ເຕັມໝົດແລ້ວແຖວນີ້ພີ່ນ້ອງ ຫັ້ນ ມັນຮ້ອງແລ້ວ. ແລ້ວກໍເຂົ້າແລ້ງແລ້ວນີ້ເນາະ. ຫຼາຍອີ່ຫຼີພີ່ນ້ອງ. ນີ້ແຫຼະ ໝູ່ບ້ານມີພຽງແຕ່ 18 ຫຼັງຄານະພີ່ນ້ອງນະ ແຕ່ວ່າເຂົາເຈົ້າ ໂອ້ ໄດ້ງູຫຼາຍຂະໜາດພີ່ນ້ອງເອີຍ ໄດ໋. ນີ້ແຫຼະຄືບັນຍາກາດໃນຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ໄດ້ພີ່ນ້ອງເອີຍນະ. ເຮົາເຫັນບັນຍາກາດເກົ່າໆນີ້ ໂອ້ ງົວ ໂອ້ ບາງໂຕມັນກໍບໍ່ໄດ້ຢ້ານເຮົາເດ້ພີ່ນ້ອງ ລູບໆມານະ ໂອ້ ພີ່ນ້ອງເອີຍ ໂອ້ ສະອອນບັນຍາກາດພີ່ນ້ອງ ນີ້ແຫຼະ ໃນຊົນນະບົດເຮົາ ງົວລຸລາຍລຸລາຍຢູ່ໃດ໋. ໝູ່ບ້ານເຂົາເຈົ້ານີ້ເປັນຊົນເຜົ່າຜູ້ໄທ ເປັນໝູ່ບ້ານທີ່ເກົ່າແກ່ດັ້ງເດີມແຕ່ກີ້ເນາະ. ບໍ່ວ່າຊິໄປໃສມາໃສ ໂອ້ຍ ພີ່ນ້ອງເອີຍ ກະສະດວກສະບາຍເດ້ ໝູ່ບ້ານແຫ່ງນີ້. ນີ້ ແຖວນີ້ນະ ເຂົາເຈົ້າເຖິງ ໂອ້ ເລົ້າເຂົ້າເຂົາເຈົ້າພີ່ນ້ອງ ບັກໃຫຍ່ ເລິກຄືຈະໄດ້ເຂົ້າຫຼາຍນະ ຄືເວົ້າແຫຼະ. ເຂົ້າຂາວສາວງາມເຂດນີ້. ນີ້ໂຮງສີເຂົ້າເຂົາເຈົ້າພີ່ນ້ອງ ຈັກແບບຮ້າງໆແຕ່ກີ້ນະ ສະໄໝບໍ່ມີໄຟຟ້າອີ່ຫຍັງນະ ເຂົາເຈົ້າຈະໃຊ້ແບບນີ້ແຫຼະນີ້ ນ້ຳມັນເຊື້ອກະຕຸກນີ້ພີ່ນ້ອງ. ໂອ້ ສອງເຮືອນນະທີ່ເຮົາເຫັນແບບນີ້ພີ່ນ້ອງເນາະ. ນີ້ ອັນນີ້ຈະເປັນເຮືອນຫຼັງແບບສະໄໝໃໝ່ແລ້ວພີ່ນ້ອງ ມີປູນມີຫຍັງເດ້ ຄູ່ມື້ນີ້ກໍງາມໄປອີກແບບ. ແຕ່ວ່າປັດຈຸບັນນີ້ກໍຍັງມີໃຫ້ເຫັນໃຫ້ເບິ່ງໃຫ້ຊົມຢູ່ນີ້ ເຮືອນບູຮານພີ່ນ້ອງ. ໂອ້ ຜູ້ ໂງ່ກໍໄລ່ລຸດໆຢູ່ ຫຼາຍຂະໜາດພີ່ນ້ອງເອີຍເນາະ. ເຮືອນເກົ່າແກ່ ເຮືອນຊົງບູຮານພີ່ນ້ອງເອີຍ. ເຮືອນເກົ່າແກ່ດັ້ງເດີມພີ່ນ້ອງ ມຸງແປ້ນຢູ່ລະ ຍັງມີໃຫ້ເບິ່ງໃຫ້ເຫັນຢູ່ໝູ່ບ້ານນີ້ ຊິແມ່ນເພິ່ນອະນຸລັກໄວ້ເນາະ. ນີ້ແຫຼະບັນຍາກາດໃນຍາມແລງໆ ພີ່ນ້ອງ ໃຫ້ໄດ້ມາຕິດຕາມຮັບຊົມຜູ້ຟືນເຂົາເຈົ້າ. ຊາວບ້ານເຂົາເຈົ້ານີ້ເນາະ ເວລາຄົນມາເດັກນ້ອຍເຂົາເຈົ້າຈະຍ່ອຍໆມາໄດ໋. ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ຜູ້ຍິງ. ງາມໄດ໋ແມ່ເນາະ ຂະໜາດຍັງນ້ອຍເດ້ນີ້. ແມ່ໄດ໋ນີ້ ແມ່ລາວຢູ່ເຮືອນ. ແມ່ລາວຢູ່ເຮືອນ ຫຼານບໍ່? ຫຼານ. ຫຼານ. ເອົາຫຼານ ຜູ້ສາວກັນນີ້ກະ ໂອ້ ເວົ້າອີ່ຫຼີນີ້. ແທ້ນະແມ່. ແມ່ລາວບໍ່ສະບາຍ ອັນນີ້ເຈັບແຂນ. ເຈັບແຂນຄັນແຮນ. ເຈົ້າເອົາເຮີ. ຄືເລີຍເອົາເຮີ ຄືວ່າລຸເຈົ້າຊະດອກ. ຄືວ່າລຸເຈົ້າໄດ໋ ວ່າງາມໄດ໋ແມ່ ວ່າແມ່ນຍັງໂສດຢູ່ເຈົ້າວ່າ ບໍ່? ບໍ່ໂສດແລ້ວ ມີແຟນແລ້ວ. ມີແຟນແລ້ວ. ໂອ້ ໂສດແຕ່ສາວອິນນີ້ເນາະ. ໂສດແຕ່ຄົນດຽວນີ້ແຫຼະ ປົກກອງຢູ່ ຄັນໄດ້ປີ້ນະບິນ. ແທ້. ຢ້ານບິນແລ້ວຄັນໄດ້ປີ້ນີ້ ໂອ້ຍ. ຄັນໄດ້ປີ້ນະບິນອອກຈາກບ້ານນີ້ເລີຍນະ. ບໍ່ມີອອກເລີຍ ອອກຈາກບ້ານແລ້ວໄປຢູ່ເຊີ. ເນາະ ຢ່າມາໄປຫາ. ຕໍ່ໄປນີ້ກໍເປັນບ້ານເຜົ່າຜູ້ໄທກັນບໍ່? ຕໍ່ໄປນີ້ນະ. ບ້ານທົ່ງອັນນັ້ນ ທົ່ງເຕີ. ອັນນີ້ທົ່ງເໜີ ອັນນັ້ນທົ່ງເຕີ. ແນວນັ້ນບໍ່? ບ້ານອັນດຽວ ແຕ່ເປັນສອງບ້ານ. ແຕ່ວ່າ ອັນນີ້ທົ່ງເໜີ. ອັນນີ້ທົ່ງເໜີ ອັນນັ້ນທົ່ງເຕີ. ແຕ່ວ່າເອີ້ນນະເປັນບ້ານດຽວເນາະ. ແມ່ນ ບ້ານດຽວ ບ້ານທົ່ງເຕັມ. ທົ່ງເຕັມ. ແມ່ນແຫຼະ. ເປັນບ້ານເຕີບ້ານເໜີເນາະ. ເປັນບ້ານເຕີບ້ານເໜີສອງບ້ານ. ເຕັມ ເຕັມຂັນໝາກໄວ້ລົງມາຂໍສາວອິນນີ້. ໄດ້ຂໍຢູ່ບໍ່? ໄດ້ຂໍຢູ່ບໍ່? ຢ້ານເຂົາມາຂໍກ່ອນເລີຍ. ສົງໄສມີແຟນແລ້ວ ເບິ່ງນະ. ມີແຟນແລ້ວ. ໂສດ. ໃຫ້ຄົນໂສດນະເຂົາເຮີຖ່າຍໂລດ ມີຄົນໂສດເຂົາມີເຮີຖ່າຍ ເຂົາຈະແລ່ນຢູ່. ຍັງໄປໄລ່ໂງ່ຫຼືບໍ່ນະ? ເອົາໂງ່ກໍມີເຮົາເຄາະຊ້ຳເຫັນບໍ່? ໂງ່ຢ້ານໄມ້ບໍ່? ຈັບເລີຍນັ້ນນະ. ກຳລັງພໍດີ ກຳລັງຂີ້ດື້ເລີຍ ໄດ້ຈັກເດືອນແລ້ວນີ້? 4 ເດືອນ. ກໍໄດ້ 4 ເດືອນ. ກຳລັງຊອກຮູ້ຊອກເຫັນເນາະ. 17. 17 ສາວອິນໂສດ. ອອກແລ້ວໂຮງຮຽນນະ. ໂຮງຮຽນອອກແລ້ວ. ຈະໜ້ອຍເອົາຜົວເນາະ ປີໜ້ານີ້ມາ ປີໜ້າຖາມຫາເຫັນຕົວປັບພຸ້ນເລີຍນີ້. ວ່າຈະເຈີຢູ່ຊິເລີເຮືອນເຈົ້າ. ເດ້ກໍ ເອີ ເຮືອນຫຼັງນັ້ນ. ເດ້ຫຼັງ ເອີ ຫຼັງນີ້. ໄປມື້ໜ້າບໍ່ໄດ້ໄປຫາມາແວ່. ກໍມາແຫຼະ. ຕອນບໍ່ທັນໄດ້ເອົາຜົວເນາະ ເອົາຜົວແລ້ວກໍບໍ່ກ້າມາ. ສອງສາມມື້ນີ້ຈະມາອີກນີ້. ເພິ່ນມາອີກແລ້ວນີ້ ຢູ່ ຢູ່ແຫຼະ ຫາໄກ່ໄວ້ເດີ ກິນຕົ້ມໄກ່ນຳ. ເດ້ໄກ່ ມື້ນີ້ ມື້ນີ້ ມື້ນີ້ມັນຄ່ຳແລ້ວ ມັນຄ່ຳມື້ນີ້. ກໍມາແຕ່ເຊົ້າພຸ້ນແຫຼະ ຕອນແລງມື້ນີ້ແຫຼະ ມາແລ້ວກໍໄປສັບເດີ່ນ. ສັບເດີ່ນ ໄປ ຄັນເຈົ້າໄປນະ ໄປ ໄປ ເຈົ້າໄປນຳ ເຈົ້າໄປເດີ ເວົ້າ ເຈົ້າພາໄປ ຢ່າໄດ້ຈະມາໄດ້ ສັບຊ່ວຍດີໄປແລ້ວ ແຮງເຮັດແລ້ວ ມີຜູ້ສາວເຮັດນຳເນາະ. ມີແມ່ນຳຢູ່. ໂອ້ ນ້ຳໃຈດີພີ່ນ້ອງ ມາບ້ານໄທຄືນີ້ ນ້ຳເຢັນຄັກແນ່ເນາະ. ນ້ຳເຢັນຄັກແນ່ ແມ່ເຢັນ ເຢັນ ເຢັນເດີພໍ່. ສາວອິນ ສາວອິນຄົນງາມ. ມີຜູ້ແມ່ນມາລົມຢູ່ບໍ່ຜູ້ສາວ? ບໍ່ ໂສດ. ໂສດ. ຕັ້ງແຕ່ເປັນຜູ້ສາວນີ້ຍັງບໍ່ໄດ້ແຟນຈັກເທື່ອ? ຍັງ ຍັງ. ໂອ້ຍ ມີແມ່ນດອກ ມີແມ່ນດອກ ມີແມ່ນ. ງາມປານນີ້ຍັງ ໂອ້ ຄັນໄດບໍ່ເຄີຍແຫ້ງມາຈັກຜູ້ສາວ ຜູ້ບ່າວມາລົມນະ. ນີ້ລົດທ່ຽວນີ້ຍັນທາງເປັນຫອມພຸ້ນແຫຼະ. ມັນກໍເປັນແຫຼະ ທາງມັນກໍເປັນຫອມຢູ່ແລ້ວ. ຝົນຕົກແຮງຫອມຄັກເນາະ. ສາວໄວ 17 ປີ ພີ່ນ້ອງຍັງໂສດເນາະ ສາວຜູ້ໄທໄດ໋ນີ້ ບ້ານທົ່ງຕຽມ ເມືອງໄຊບົວທອງ. ມີແຕ່ຜູ້ງາມໆ ເນາະ. ໄປໄລ່ໂງ່ເຈົ້າ ຈະໄດ້ໂງ່ເຈົ້າເຂົ້າແລງນະ ຜູ້ສາວງາມເລີຍ. ມື້ໜ້າຈັກຊິມາແວ່ມາຢາມເມີເດີ ຂອບໃຈຫຼາຍໆ. ກິນ ກິນຄືກັນ. ເຮົາກໍມານີ້ແມ່ນບໍ່? ທາງແຕ່ລະຍະເນາະ. ມາແຕ່ເຊີ ຍະແຫຼະ. ມາແຕ່ເຊີ. ຂ້ອຍນະ ມາແຕ່ອາດສະພອນພຸ້ນເດ້ຂ້ອຍ. ອາດສະພອນ. ບ້ານນາໝາກເກີບໍ່ເຄີຍໄປບໍ່? ບໍ່. ເຄີຍໄປບໍ່? ບໍ່. ບໍ່ເຄີຍ. ພະພູຊ້າງແຮ່ພະນັ້ນເດ້? ບໍ່. ເຄີຍໄປບໍ່? ບໍ່ເຄີຍ. ໄປແຖວໂຄກກະຕ່າຍນີ້ ບ້ານສົບເຊນີ້ກໍເຄີຍໄປບໍ່? ໄປ. ເຄີຍນີ້ໄປຢູ່ເນາະ. ພໍດີລະໄດ້ຜູ້ບ່າວແຖວສົບເຊຈັ່ງໃດ. ບໍ່ມີໄດ້. ບໍ່ມີໄດ້ ໂສດ. ຍັງໂສດເນາະ. ມີໄດ້ແຟນເດ້. ຖ້າພີ່ນ້ອງຕ່າງປະເທດເດ້ ຢາກມາແວ່ມາຢາມ ພາທ່ຽວຊົມໝູ່ບ້ານກໍໄດ້ບໍ່? ມາຫຼິ້ນນຳເຈົ້ານະ ຊຸມອ້າຍພາມານີ້. ໄດ້. ໄດ້ເນາະ ຍິນດີຕ້ອນຮັບເນາະ. ຜູ້ບ່າວທາງອາເມລິກາພຸ້ນໄດ໋ມາໄດ໋. ຜູ້ບ່າວທາງປະເທດອາເມລິກາພຸ້ນໄດ໋ ກໍໄດ້ເນາະ. ມີໄປວຽກກ່ອນນະ. ແມ່ນ. ນ້ອງເຄີຍໄປເຮັດງານບໍ່? ໄປ. ເຄີຍໄປຢູ່ໃສ? ໄປໄທ? ວຽງ. ເຮັດງານຢູ່ວຽງ. ໂອ້ ເຄີຍໄປແລ້ວເນາະ. ເຄີຍ. ຊ່ວງນີ້ນະມາພັກບໍ່ນີ້ ມານະ? ມາດຳນາ. ມາດຳນາ ດຳນາແລ້ວລະໄປອີກ. ສາວວຽງຈັນດຳນາ. ໂອ້ ສາວວຽງຈັນນີ້ເນາະ. ເຄີຍໄປຫຼາຍເທື່ອແລ້ວບໍ່? ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວພີ່ນ້ອງເອີຍ ຄິດວ່າຢູ່ບ້ານນີ້ບໍ່ແມ່ນເນາະ ສ່ວນຫຼາຍ. ປີນີ້ລະມາດຳນາເນາະ. ແມ່ນ. ສາວວຽງຈັນ. ສະເພາະຢ່າງຂາວເນາະ ໜ້າຂາວເບິ່ນໆ. ໜ້າວ່າຄິວຫຼາຍເຈີແລ້ວໜ້າຂາວ. ປ້າ ເວົ້າບໍ່ມີເຊີອີກໄດ໋. ແທ້. ມີເຊີອາຍອີກ ເວົ້າພັດ. ບໍ່. ເບິ່ງຢູ່ ເບິ່ງຕິ ເບິ່ງ ຊິເລີລະ ນີ້ ເຫັນບໍ່? ຂາວບໍ່? ມີເຊີອາຍບໍ່? ຄົນຂາວເນາະ. ຄົນງາມເຮັດແນວເລີກກໍງາມ ເຂົາວ່າ. ມື້ໜ້າລະຊ້ອນລົດເມືອຂີ່ຈີນາລະມາ. ເມືອຂີ່ຈີນາອາຍເດີ ຄືເຂົາໜ້າອາຍມັນ ຄືມັນງາມ. ບໍ່ແລ້ວ ເມືອດຳຊອຍໂລດແຫຼະ. ດຳຊອຍບໍ່? ດຳຊອຍເລີຍ. ໄປ ໄປ ມື້ນີ້ກໍໄດ້ ໄປ. ມື້ບໍ່? ໂອ້ ຄັນມັກຮັກແພງກັນ ຖືວ່າບ້ານເຮົານີ້ ມີແຕ່ແຕ່ງເມືອເຮືອນບໍ່ ຫຼືວ່າພັກຊູກໍໄດ້ບໍ່? ສົມມຸດວ່າ ຊູກໍໄດ້ ຊູກໍໄດ້ເນາະ ຜູ້ໄທເຮົາເນາະ. ທີ່ຜູ້ໄທເຮົາເນາະ. ມີແຕ່ຜັດກັນໄວ້ເນາະ. ຄັນບໍ່ໄດ້ແຕ່ງກໍຂຶ້ນພ້ອມຄໍ ແຕ່ງຄົບເຂົາກໍເມືອໂລດແຫຼະ. ຄ່າດອງແພງເຈີ ກໍແຕ່ງ ຄ່າດອງຄືຈະແພງ ພຸ້ນແຫຼະ 70 ລ້ານ. ຄົນງາມ ມີໄດ້ແພງນະ ຈະເລີ ຈັກແຫຼະ ປົກກະຕິ ຖາມພໍ່ແມ່ພຸ້ນແຫຼະ. ນີ້ປົກກະຕິເຂົາແຕ່ງແຖວນີ້ 50 ລ້ານ 50 ພຸ້ນ ຄວາຍໂຕໜຶ່ງ ຄວາຍໂຕໜຶ່ງ ກໍທຳມະດາແຫຼະ ທີ່ຜູ້ໄທກໍແນວນັ້ນແຫຼະ ເນາະ ແມ່ນບໍ່? ແມ່ນ ຄວາຍໂຕໜຶ່ງ ງົວໂຕໜຶ່ງ. ມີງົວນະ ມີແຕ່ຄວາຍ. ເອົາ ມີແຕ່ງົວ ມີແຕ່ຄວາຍບໍ່ແຖວນີ້ໄດ໋? ມີແຕ່ຄວາຍ. ຄັນຫາບໍ່ໄດ້ກໍຖືວ່າຕ່າງບໍ່ໄດ້ນະ ມັນຕ້ອງຫາໃຫ້ມັນໄດ້ບໍ່? ແມ່ນ. ໂອ້ ຕົວນ້ອຍຕົວໃຫຍ່ກໍມີວ່າກັນ. ບໍ່ ໄດ້ເທົ່າໃດກໍກິນສ່ຳນັ້ນ. ໃຄດອກແຖວນີ້ຄວາຍຫຼາຍ ຍຳໆ ແຖວກາງບ້ານກໍ ຫາຊື້ແຖວນີ້ກໍໄດ້ແລ້ວ. ໄດ້ແທ້ ຄັນມີເງິນ. ສາວອິນ ສາວອິນພີ່ນ້ອງ. ມື້ໜ້າຊິມາແວ່ມາຢາມເມີເດີ ມັນຄ່ຳແລ້ວ. ໄດ້ກັບປ່າແລ້ວ ບັດນີ້ຂອບໃຈຫຼາຍຜູ້ສາວຄົນງາມ ທີ່ໃຫ້ຄຳສຳພາດອາລົມ ເວົ້າແນວນັ້ນ ເອົ້າ ຖາມມັນຍາກເດ້ ຍະ ເທີເລີກໍມາເນາະ ບ້ານຜູ້ສາວງາມ ເທື່ອໜ້ານ້ຳອອກແກ້ງກໍຍັງລອຍເດ້ ລອຍແລ້ວແຫຼະ ເດືອນ 9 ນີ້ ນ້ຳເຊຂຶ້ນນີ້ກໍມັນກໍມີບັກເລີຍເດ້ ບໍ່ ເດືອນ ຢູ່ບໍ່ເດືອນ 9 ບໍ່ຮູ້ແຫຼະ ເອົ້າ ຍັງມີຮູ້ ຢ່າໄປເຮັດວຽກແລ້ວ ແລ້ວໜ້າພຸ້ນຕິໄປກະ ແມ່ນ ມາຫາໜ້າຈັກຊິໄດ້ພົບໄດ້ພໍ້ລາວຫຼືບໍ່ນະ ພີ່ນ້ອງເບິ່ງເອົາເດີ ຍັນຫາຍແວັບແລ້ວ ຜູ້ສາວງາມນີ້ເດີ ມາຖາມຫາຢູ່ເຮືອນກະ ໂອ້ຍ ເຫັນຄືເກົ່າ ເອີ ຢ່າມາເຫັນແຕ່ເຮືອນດອກ ລະວັງຕົກ ຂອບໃຈຫຼາຍໆ ສຳລັບອັນການທ່ຽວຊົມບ້ານທົ່ງຕຽມເນາະ ບ້ານນີ້ກໍເປັນໝູ່ບ້ານທີ່ຊົນນະບົດທີ່ຫ່າງໄກສອກຫຼີກພີ່ນ້ອງ ບໍ່ເຄີຍມີໃຜມາຖ່າຍທຳເລີຍນະ ຈາກການຊັກຖາມເນາະພີ່ນ້ອງ ພີ່ນ້ອງ ຈະໄດ້ສິ້ນສຸດພຽງເທົ່ານີ້ນະ ມີແນວຕິຊົມແນວເລີກໍຄອມເມັນເຂົ້າມາໄດ້ ຫຼືວ່າຢາກໄປຖ່າຍບ້ານເລີເມືອງເລີນະພີ່ນ້ອງເນາະ ໄປຊິເລີຜູ້ສາວ ຮະ ໂອ້ ໄປດີນຳໝູ່ ຍາມແລງໆນີ້ພີ່ນ້ອງເອີຍເນາະ ຜູ້ສາວບັກງາມໆນີ້ໄດ໋ ສາວອິນພີ່ນ້ອງ ເຮົາກໍຈົນອິນຕາມເນາະ.